ສະບາຍດີ, ພົບກັບຂ້າພະເຈົ້າ ຍອດແຫ່ງເມືອງພູວົງ. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງປະຫວັດຂອງພະແກ້ວມໍລະກົດ ແລະ ການເຄື່ອນຍ້າຍໄປປະດິດສະຖານຕາມທີ່ຕ່າງໆ. ເລື່ອງລາວຈະເປັນແນວໃດນັ້ນ, ເຊີນທ່ານຮັບຟັງໄດ້. ພະແກ້ວມໍລະກົດໄດ້ສ້າງຂຶ້ນໃນປີ ພ.ສ. 500 ມີຂະໜາດໜ້າຕັກກວ້າງ 48.3 ຊັງຕີແມັດ ແລະ ລວງສູງ 66 ຊັງຕີແມັດ ທີ່ເມືອງປາຕາລີບຸດ ປະເທດອິນເດຍ ໂດຍການນຳພາຂອງພະນາຄະເສນເຖລະ ທີ່ໄດ້ອາລາທະນາອັນເຊີນພະສາລີລິກະທາດທັງເຈັດພະອົງຂອງສົມເດັດພະສຳມາສຳພຸດທະເຈົ້າ ເຂົ້າໄປປະດິດສະຖານໄວ້ພາຍໃນອົງພະແກ້ວມໍລະກົດ ຫຼື ພະມະຫາມະນີລັດຕະນະປະຕິມາກອນແກ້ວມໍລະກົດ ເຊິ່ງໄດ້ມີປະຫວັດການເຄື່ອນຍ້າຍລາຍລະອຽດດັ່ງນີ້. ພ.ສ. 500 ຫາ ພ.ສ. 800 ໄດ້ປະດິດສະຖານຢູ່ຖິ່ນກຳເນີດເມືອງປາຕາລີບຸດ ປະເທດອິນເດຍ ເປັນເວລານານເຖິງ 300 ປີ. ພ.ສ. 800 ຫາ ພ.ສ. 1000 ໄດ້ອັນເຊີນໄປປະດິດສະຖານຢູ່ປະເທດສີລັງກາ ເປັນເວລານານເຖິງ 200 ປີ. ພ.ສ. 1000 ຫາ ພ.ສ. 1977 ໄດ້ມີການອັນເຊີນ ແລະ ເຄື່ອນຍ້າຍຈາກປະເທດສີລັງກາ ຈົນເຖິງເມືອງຊຽງລາຍ ເປັນເວລານານເຖິງ 977 ປີ. ພະເຈົ້າຂັນຕິຍະສີລາມະວົງແຫ່ງປະເທດສີລັງກາ ໄດ້ມີຈຸດປະສົງມອບພະແກ້ວມໍລະກົດໃຫ້ແກ່ເຈົ້າແຜ່ນດິນປະເທດພະມ້າ. ໃນໄລຍະການເດີນທາງໄດ້ມີລົມພາຍຸພັດເຂົ້າໃສ່ເຮືອສຳເພົາ ຈຶ່ງເຮັດໃຫ້ພະແກ້ວມໍລະກົດໄດ້ພັດມາຢູ່ເມືອງອິນທະປັດ ປະເທດກຳປູເຈຍ ແລະ ຢູ່ຕໍ່ມາໄດ້ເກີດອຸທົກກະໄພນ້ຳຖ້ວມຢ່າງໃຫຍ່ຫຼວງ ໂດຍໄດ້ສູນຫາຍໄປ. ພະເຖລະສະຫຍາມອົງໜຶ່ງໄດ້ພົບ ແລະ ໄດ້ນຳໄປຖວາຍໃຫ້ພະເຈົ້າອາຕິກະແຫ່ງເມືອງສີອະຍຸດທະຍາ ໄດ້ຍ້າຍໄປປະດິດສະຖານຢູ່ເມືອງກຳແພງເພັດ, ເມືອງລະໂວ້ ລົບບຸລີ ແລະ ໄດ້ຍ້າຍມາປະດິດສະຖານຢູ່ກຳແພງເພັດອີກຄັ້ງໜຶ່ງ. ໄລຍະສຸດທ້າຍແມ່ນເຈົ້າ ພົມມະທັດໄດ້ອັນເຊີນມາປະດິດສະຖານຢູ່ເມືອງຊຽງລາຍ ພ.ສ. 1977 ຫາ ພ.ສ. 2009. ພະແກ້ວມໍລະກົດໄດ້ອັນເຊີນມາປະດິດສະຖານຢູ່ເມືອງລຳປາງ ເປັນເວລານານເຖິງ 32 ປີ. ພ.ສ. 2009 ຫາ ພ.ສ. 2093 ພະແກ້ວມໍລະກົດໄດ້ອັນເຊີນມາປະດິດສະຖານຢູ່ເມືອງຊຽງໃໝ່ ເປັນເວລານານເຖິງ 84 ປີ. ພ.ສ. 2093 ຫາ ພ.ສ. 2103 ພະເຈົ້າໄຊຍະເສດຖາທິລາດແຫ່ງລ້ານຊ້າງ ໄດ້ອັນເຊີນພະແກ້ວມໍລະກົດມາດຳເນີນລາຊະພິທີຊາປະນະກິດສົບຂອງພະບິດາ ຄືພະເຈົ້າໂພທິສາລາດ ໄດ້ສະຫວັນນະຄົດ ແລະ ໄດ້ປະດິດສະຖານຢູ່ນະຄອນຫຼວງພະບາງເປັນເວລາ 10 ປີ. ພ.ສ. 2103 ຫາ ພ.ສ. 2322 ພະແກ້ວມໍລະກົດໄດ້ຖືກອັນເຊີນມາປະດິດສະຖານຢູ່ນະຄອນຫຼວງວຽງຈັນ ເປັນເວລາຍາວນານເຖິງ 219 ປີ. ພ.ສ. 2322 ຫາປັດຈຸບັນ ພະແກ້ວມໍລະກົດໄດ້ຖືກອັນເຊີນໄປປະດິດສະຖານຢູ່ກຸງເທບມະຫານະຄອນ ປະເທດໄທ ເປັນໄລຍະເວລາ 236 ປີຜ່ານມາແລ້ວ.